ຕັດຫຍ້າໃຫ້ວ່າທີຫຼັງເອງ ຕັດຊິດກ່ອນ ເຊັດ ເຊັດ ພີ່ນ້ອງ ເຮົາບໍ່ໄດ້ຕັດຊ່ອຍເພິ່ນ ເຮົາກໍສົ່ງສັດທາຕັດຊ່ອຍເພິ່ນເນາະ. ຢາກໄດ້ຈັກຕັດຫຍ້າໃຫ້ວັດ ຊ່ອຍກັນຜູ້ຫ້າຜູ້ສິບ ຫຼາຍຄົນກໍຊິໄດ້. ຂອບໃຈຫຼາຍໆເດີ ທ່ານເດີ. ເພິ່ນລະເປັນຜູ້ບຸກເບີກ ເພິ່ນລະເປັນເດີນຊ່ວງຊ່ຳນີ້. ເກັ່ງແທ້ບັດນີ້ ຊ່ວງຊ່ຳນີ້ກໍແມ່ນ ບັດນີ້ມີຜູ້ມາສືບຕໍ່ກໍດີຫຼາຍແລ້ວ ຫຼາຍໆຄົນໃຫ້ກັນ ໃຫ້ ຢ້ຽມມາ ຢ້ຽມມາ. ງານລະດູຮ້ອນ ງານລະດູຮ້ອນຢູ່ແຂວງເກເບັກ ວັນທີ 13 ເດືອນຈຸລາຍ. ບູຊາພະພຸດ ພະທຳ ພະສົງເນາະ, ພຸດທະບູຊາ ທຳມະບູຊາ ສັງຄະບູຊາ ແລ້ວກໍເພື່ອເປັນການບູລະນະປະຕິສັງຂອນວັດວາອາຮາມ ຄືວັດເທບເນາະ ເທບບັນດົນ ໃຫ້ຈະເລີນຮຸ່ງເຮືອງກັນມາເລື້ອຍໆໄປ. ດັ່ງທີ່ພໍ່ອອກແມ່ອອກໄດ້ເຫັນພຸດທະສິມມາ ຫຼືວ່າສິມເພິ່ນກຳລັງສ້າງແລ້ວ ແຕ່ວ່າເພິ່ນຍັງປະດັບປະດາເອຍ້ອງນ້ອງທຸກສິ່ງທຸກຢ່າງ. ຖ້າວ່າພໍ່ອອກແມ່ອອກຢາກເປັນເຈົ້າພາບເຈົ້າສັດທາ ຮ່ວມອະນຸໂມທະນາສັງສິດທິທານ ບູຊາລາຍຕິດສິມ ກໍຂໍອະນຸໂມທະນາ ໂດຍຕາມກັບ ຕາມນຳເບີບູລະນະປະຕິສັງຂອນວັດວາອາຮາມ ກໍຂໍອະນຸໂມທະນາສັດທາຕາມມາ ຫຼືວ່າຍ່າງໄປຍ່າງ